ບາຍດີໝົດທຸກຜູ້ທຸກຄົນເດີພີ່ນ້ອງເດີ. ເບິ່ງຝົນຕົກພີ່ນ້ອງ ຝົນແທ້ຝົນວ່າເລີຍ. ໂອ້ໂຫ ພີ່ນ້ອງ ອົດຊັກເຄື່ອງພີ່ນ້ອງ ຕາກເຄື່ອງເປື້ອຢູ່ນີ້ນະ ແລ້ວມັນຊິແຫ້ງອັນນີ້ຫາ. ເບິ່ງພີ່ນ້ອງ ໂອ້ໂທ້ ອົນວ່າມື້ນີ້ໜ້າຈະຝົນໝົດມື້ເລີຍມື້ນີ້ພີ່ນ້ອງ. ອົນລາວຄືຊິລຸກໜຶ້ງເຂົ້າໜຶ້ງນ້ຳລະພີ່ນ້ອງເອີຍ. ອົນນະ ຄັນເປັນແນວນີ້ນະ ໜຶ້ງມານະເດີພີ່ນ້ອງ ຢ້ານບໍ່ໄດ້ພາລູກໄປໂຮງຮຽນຢູ່ນີ້ນະ ເພາະວ່າຝົນຕົກແຮງບາດນີ້ຫັ້ນ ລົດເຮົາມັນນັ້ນ ອັນຫົວທຽນນະຖືກນ້ຳຝົນບໍ່ໄດ້ພີ່ນ້ອງ ມັນຊິດັບເນາະພີ່ນ້ອງ. ຊັກເຄື່ອງ ໂອ້ ກະຕາກເຄື່ອງເປື້ອຢູ່ ຍັງຊັກຢູ່ໃນຕູ້ພີ່ນ້ອງ ຍັງປັ່ນຢູ່. ປາໂທ້ ພີ່ນ້ອງ ໄກ່ກະເຫງົາພີ່ນ້ອງເອີຍ ຊັກເຄື່ອງ ປັ່ນເຄື່ອງຢູ່. ນ້ຳເຕັມທີ່ເຕັມແດນເລີຍພີ່ນ້ອງເອີຍ ໂອ່ງນ້ຳ ໂອ້ຍ. ຝົນພີ່ນ້ອງເອີຍ ຝົນແທ້ຝົນວ່າ ຕົກຕັ້ງແຕ່ມື້ຄືນນີ້ ແຕ່ວ່າມື້ຄືນນີ້ບໍ່ແຮງພີ່ນ້ອງ ບໍ່ ສ່ຳນີ້ແຫຼະເນາະ ສ່ຳຕອນມັນຫ້ວຍນີ້ແຫຼະເນາະພີ່ນ້ອງເນາະ. ມື້ຄືນນີ້ ມາມື້ເຊົ້ານີ້ພັດ ເບິ່ງພີ່ນ້ອງ ນ້ຳຖ້ວມໝົດທາງຫຼັງເນາະພີ່ນ້ອງ ທາງຫຼັງ. ຄັນບ່າວເຕ້ຢູ່ລະໃຫ້ລາວວ່າຂຸດຄອງອອກທາງຫຼັງເນາະພີ່ນ້ອງ. ອຸ້ຍ ໜາວພີ່ນ້ອງເອີຍ. ໂອ້ ກໍວ່າຊິດັງໄຟໜຶ້ງເຂົ້າໜຶ້ງນ້ຳເລີຍພີ່ນ້ອງ ຕື່ນມາ. ຄັນອົນຊັກເຄື່ອງ ປ້າ ພີ່ນ້ອງເອີຍ ຊັກເຄື່ອງຖືກມື້ຝົນຕົກຂະໜາດເລີຍ ນີ້ຖືກມື້ຝົນຕົກ. ເບິ່ງຝົນກໍຫ້ວຍລົງແລ້ວພີ່ນ້ອງເອີຍ ອົນໜຶ້ງເຂົ້າເດີພີ່ນ້ອງເດີ. ປຽກໝົດພີ່ນ້ອງ ເຕົາໄຟ ເຕົາຟືນເຕົາໄຟເຮົາປຽກເປື້ອນໝົດເນາະພີ່ນ້ອງເນາະ. ຝົນມັນສາດເຂົ້າມາ. ນ້ຳເປັນໜອງເລີຍ ມັນຮົ່ວແລ້ວພີ່ນ້ອງ. ເປັນໜອງເລີຍທາງພີ້. ຄືສຽງອຶ່ງເບາະ ວ່າອຶ່ງຊິອອກກາງເວັນພີ່ນ້ອງ. ໜຶ້ງເຂົ້າພີ່ນ້ອງເອີຍ ໜຶ້ງເຂົ້າແລ້ວກໍເອົາປາທູມາແຊ່ ຊິເຮັດກິນພີ່ນ້ອງເອີຍ ເຮັດກິນໃຫ້ລູກ. ແຊ່ໄວ້ພີ່ນ້ອງ ເຢັນແຮງ. ເຢັນໆ ພີ່ນ້ອງ. ໜຶ້ງເຂົ້າແລ້ວກໍປີ້ງພີ່ນ້ອງ ກໍປີ້ງ ຄັນໃຫ້ໄວແດ່ກໍທອດຫັ້ນແຫຼະພີ່ນ້ອງເອີຍ ທອດເອົາ ແຊ່ໄວ້ກ່ອນ. ຫ້ວຍແລ້ວນະພີ່ນ້ອງເອີຍ ຫ້ວຍເຊົາແລ້ວ ຕົກລົງອີກແລ້ວນີ້ ກໍບໍ່ແຮງປານໃດ ມາເຊົາແລ້ວ ມື້ກີ້ນີ້ເຊົາຕົກແລ້ວ. ມາອີກແລ້ວ ແຈກໆ ມາອີກແລ້ວ. ໂອ້ຍ ພີ່ນ້ອງ ຈັກໜ້ອຍກໍເຫັດອອກແລ້ວນີ້. ໂອ້ນຊິມາຊ່ວຍເຂົ້າພີ່ນ້ອງເອີຍ. ຊ່ວຍເຂົ້າ ຊ່ວຍເຂົ້າ. ໂອ້ນ ຂ້ອຍກະໂທມາຊວນໄປຫາເຫັດພີ່ນ້ອງເອີຍ. ຊວນໄປຫາເຫັດ ໂອ້ນບໍ່ໄປ. ໂອ້ນໄປອັນເບິ່ງມື້ວານນີ້ ຂະນອມເພິ່ນວ່າຢູ່ບ້ານເພິ່ນເຫັດອອກຫຼາຍໆ ເຫັດເພິ່ນໂຄງພີ່ນ້ອງເອີຍ. ໂອ້ນລະໄປອັນຍ່າງໄປເບິ່ງ ເຈີແຮ່ງຂອງບໍ່ມີເຫັດພີ່ນ້ອງເອີຍ. ທາງເບິ່ງອັນສາວນ້ອຍກັບອັນໂອ້ນໄປ. ເພິ່ນກໍຊິມາປີ້ງປາທູເດີພີ່ນ້ອງເດີ. ປາທູ. ປີ້ງປາທູ. ຝົນຕົກລິນໝົດມື້ເລີຍ. ມີກົບພີ່ນ້ອງ ກົບຍັງສອງໂຕເນາະ. ຕາຍໂຕໜຶ່ງພີ່ນ້ອງ ໂອ້ນກໍເລີຍມາຄົວປີ້ງ ປີ້ງໃສ່ກັບປາທູ. ລູກໆກໍຍັງພາກັນນອນຢູ່ເດີພີ່ນ້ອງເດີ. ລູກກໍພາກັນນອນຢູ່. ສາວນ້ອຍກັບໂອ້ນກໍພາກັນໄປຫາເຫັດ ຈັກຊິໄດ້ບໍ່ໄດ້. ມື້ວານໂອ້ນໄປແຮ່ງຂອງໆ ບໍ່ໄດ້ມີເຫັດພີ່ນ້ອງ. ຖ້າເພິ່ນໄດ້ກໍຄືວ່າໂຊກເນາະພີ່ນ້ອງເນາະ ໂຊກຂອງເພິ່ນ. ໂອ້ນບໍ່ໄດ້ໄປພີ່ນ້ອງເອີຍ. ພາອອໂຕ້ກັບນ້ອງບອນກະ ລາວບໍ່ຄ່ອຍໄດ້ແບບວ່າເບິ່ງເຕັມທີ່ຫັ້ນນະ ນ້ອງນະ. ຝົນຕົກທັງຄືນເລີຍ ຕົກລິນໝົດຄືນເລີຍ. ມາຕົກອາກແຮງມື້ເຊົ້ານີ້ພີ່ນ້ອງ. ຕື່ນມາເດັກໆກໍໄດ້ກິນເຂົ້າພີ່ນ້ອງ. ໄປເບິ່ງເດັກໆພີ່ນ້ອງ. ນ້ອງບອນພີ່ນ້ອງ. ອອໂຕ້ ພາກັນນອນ ອ້າຍນອນເທິງພີ່ນ້ອງ ນ້ອງກໍນອນລຸ່ມນຳແມ່ເດີພີ່ນ້ອງເດີ. ນອນບ່າວງາມນີ້ພີ່ນ້ອງ. ນອນພີ່ນ້ອງ ອອກມາເບິ່ງຢູ່ໜ້າບ້ານພີ່ນ້ອງເອີຍ. ແມງເມົ່າ ແມງເມົ່າໃຫຍ່ອອກ ຕົວນີ້ເຫັດປວກອອກແລ້ວພີ່ນ້ອງ. ໝອດໄຟພີ່ນ້ອງ ແຈ້ງມາແລ້ວພີ່ນ້ອງເອີຍ ເຊົາຢູ່ແລ້ວຝົນນະ ຫັ້ນເດ ແຈ້ງມາແລ້ວເຫັນບໍ່? ໂອ້ ມັນໄປທາງພຸ້ນລະ ແຈ້ງມາແລ້ວ ແຈ້ງມາແລ້ວພີ່ນ້ອງ ເຫັນບໍ່? ແຈ້ງມາແລ້ວ. ເອົ້າ ພີ່ນ້ອງເອີຍ ໂອເຄ ຄລິບນີ້ກະພໍ້ກັນຄລິບໜ້າຈ້າພີ່ນ້ອງ ຢ້ານມັນຍາວເກີນເນາະພີ່ນ້ອງເນາະ. ຂອບຄຸນທຸກກຳລັງໃຈ ທຸກຄຳຄອມເມັນເດີພີ່ນ້ອງເດີ. ບາຍພີ່ນ້ອງ.